ສະບາຍດີເນາະ, ຂ້າພະເຈົ້າຊື່ ຄຳພູ ຟັນທະບູນ, ປັດຈຸບັນຢູ່ບ້ານໂນນແຕ້ ເມືອງໄຊທານີ ນະຄອນຫຼວງວຽງຈັນ. ເບື້ອງຕົ້ນຂ້າພະເຈົ້າເອງກະເປັນລູກຂອງຊາວກະສິກອນຜູ້ໜຶ່ງເນາະ, ເກີດມາກັບວຽກກະສິກຳແຕ່ເບື້ອງຕົ້ນ. ປີ 1998 ຈຶ່ງມີໜ່ວຍງານໂຄງການອາຫານໂລກທີ່ລົງມາສົມທົບ ໃຫ້ທິດຊີ້ນຳເນາະ, ພ້ອມດ້ວຍທັງພາກລັດ, ອົງການຈັດຕັ້ງເນາະ, ຄືຫ້ອງການກະສິກຳເມືອງ, ຂະແໜງປູກຝັງ ຫຼືວ່າພະແນກກະສິກຳເນາະ, ສົມທົບກັບທາງກົມປູກຝັງ, ເພິ່ນມີນະໂຍບາຍໃຫ້ແກ່ຊາວກະສິກອນເຮົາ ເພື່ອຮຽນຮູ້ດ້ານວິຊາການຜະລິດກະສິກຳໃນຍຸກໃໝ່ເນາະ. ແລະ ຂ້າພະເຈົ້າກໍເປັນຜູ້ໜຶ່ງທີ່ມີຄວາມສົນໃຈໃນດ້ານນີ້ເນາະ, ເພາະວ່າເປັນອາຊີບທີ່ວ່າຊື່ສັດສຸດຈະລິດ ແລະ ສ່ວນຫຼາຍອາໄສປະສົບການຕົວຈິງ. ຊັ້ນລະ ຂ້າພະເຈົ້າເອງກໍຜູ້ໜຶ່ງໄດ້ສະໝັກເຂົ້າມາເປັນສະມາຊິກ ເພື່ອຝຶກອົບຮົມນຳໂຄງການຂອງເພິ່ນ. ໃນໄລຍະນັ້ນເພິ່ນກໍມີການຝຶກອົບຮົມໃນການປູກພືດເນາະ ໃນລະດູຝົນ, ຫຼັກໆເປັນໝາກເລັ່ນເນາະ ລະດູຝົນ, ເພາະວ່າບ້ານເຮົາມັນຂາດໃນໄລຍະແຕ່ກ່ອນເນາະ, ໝາກເລັ່ນໃນລະດູຝົນບໍ່ມີ ແລະ ມີລາຄາສູງ, ແລ້ວກໍໄດ້ເຕົ້າໂຮມສະມາຊິກພໍ່ແມ່ປະຊາຊົນເພື່ອເປັນກຸ່ມເນາະ ເຂົ້າມາຝຶກອົບຮົມນຳເພິ່ນໃນການທົດລອງໝາກເລັ່ນໃນລະດູຝົນ, ເຮັດຢູ່ກັບທີ່ສວນຂອງເຮົາເອງນີ້ແຫຼະ ຢູ່ໃນປະມານ 3 ຫາ 4 ປີເນາະ ໃນການທົດລອງ. ຂ້າພະເຈົ້າຜູ້ໜຶ່ງກໍຢູ່ໃນນັ້ນ ກໍຖືກແຕ່ງຕັ້ງໃຫ້ຮັບຜິດຊອບເປັນຫົວໜ້າກຸ່ມເນາະ, ອີງໃສ່ສຽງສະມາຊິກ ແລ້ວກໍສຽງສ່ວນຫຼາຍ ຂ້າພະເຈົ້າຕາງໜ້າໝູ່ ໃນຝຶກອົບຮົມຢູ່ກັບທີ່ແດ່ ແລະ ໄປຖອດຖອນບົດຮຽນຢູ່ບ່ອນອື່ນໆ ເພື່ອມານຳພາຢູ່ໃນກຸ່ມຂອງບ້ານພວກເຮົານີ້. ຈົນເຖິງປີ 2004 ເນາະ ຕໍ່ 2005 ໄດ້ມີໂຄງການໂປຣຟິວ ທີ່ລົງມາຕໍ່ຍອດທີ່ພວກເຮົາເຄີຍເຮັດຢູ່ແລ້ວ ນຳໝັກ ຫຼືວ່າຝຸ່ນບົ່ມ ໃນການຫຼຸດຜ່ອນສານເຄມີ, ແຕ່ວ່າໂຄງການນີ້ທີ່ຍົກເອົາມາກະມາເປັນກະສິກຳອິນຊີເນາະ ເພື່ອຍົກເວັ້ນສານເຄມີຕ່າງໆອອກໃຫ້ໝົດ ບໍ່ນຳໃຊ້ ແລ້ວກະເພື່ອເຂົ້າມາເປັນອິນຊີ. ເມື່ອນັ້ນຂ້າພະເຈົ້າຜູ້ໜຶ່ງເນາະ ທີ່ນຳພາຈຸກຸ່ມ ໃນໄລຍະນັ້ນລະແມ່ນຕັ້ງກຸ່ມມີພຽງແຕ່ເຈັດຄອບຄົວເນາະ ຢູ່ໃນບ້ານໂນນແຕ້ເຮົາ ແລະ ຂ້າພະເຈົ້າເອງຜູ້ໜຶ່ງໄດ້ມີໂອກາດທີ່ວ່າລົງຝຶກອົບຮົມເລື່ອງຜົນຮ້າຍຂອງສານເຄມີຈາກໂຄງການ FAO ທີ່ມາຝຶກສອນໃຫ້. ຂ້າພະເຈົ້າກໍໄດ້ດຶງບົດຮຽນຕົວນັ້ນມາເລົ່າສູ່ຍາດຕິພີ່ນ້ອງສະມາຊິກຟັງວ່າຜົນຮ້າຍມັນຄືແນວໃດ, ສານເຄມີຕົວໃດມັນຕົກຄ້າງ ແລະ ຕົວໃດມັນຮ້າຍແຮງ ທີ່ເຮັດໃຫ້ຜົນກະທົບແກ່ຜູ້ປູກ, ຜູ້ບໍລິໂພກ ແລະ ສິ່ງແວດລ້ອມ. ຫຼັງຈາກນັ້ນແລ້ວ ພວກເຮົາກໍປະຕິບັດຕາມນະໂຍບາຍຂອງກະສິກຳອິນຊີ ນັບແຕ່ປີ 2006 ພວກເຮົາສາມາດຕັ້ງກຸ່ມໄດ້ ແລະ ປັດຈຸບັນນີ້ຄອບຄົວຂອງພວກເຮົາກໍຍັງໄດ້ສືບຕໍ່ເນາະ ແລະ ຊາວບ້ານກໍໄດ້ເຂົ້າມາເພີ່ມເຕີມ. ສະເພາະບ້ານໂນນແຕ້ຂອງພວກເຮົານີ້ຂະຫຍາຍໂຕມາເປັນ 64 ຄອບຄົວໃນປັດຈຸບັນນີ້ເນາະ. ມີເນື້ອທີ່ປູກພືດຜັກຢູ່ປະມານ 12 ເຮັກຕາເຄິ່ງ. ໂຕນີ້ເຮົາຈະບໍ່ໄດ້ນຳໃຊ້ສານເຄມີທຸກຢ່າງ, ເຮົາຈະໃຊ້ນ້ຳໝັກຊີວະພາບ ຫຼືວ່າຝຸ່ນຄອກຝຸ່ນບົ່ມທີ່ສາມາດຜະລິດເອົາຢູ່ໃນພື້ນບ້ານຂອງເຮົາມານຳໃຊ້ໂຕນີ້ນະ ເພື່ອຄວາມປອດໄພ. ຫຼັກໆກໍຜູ້ຜະລິດເນາະ ມີຄວາມປອດໄພສູງ, ຕໍ່ມາຜູ້ບໍລິໂພກ, ອັນທີສາມກໍວ່າເລື່ອງສິ່ງແວດລ້ອມເນາະ ເພາະວ່າເຮົາບໍ່ໄດ້ສີດຢາຂ້າ. ຖ້າເຮົາສີດຢາຂ້າແມງໄມ້ນີ້ນະ ມັນຈະຕາຍທັງໂຕດີໂຕຮ້າຍ, ເພາະວ່າສັດຕູພືດນີ້ມັນກໍມີໂຕດີ ໂຕມີປະໂຫຍດເນາະ ໃຫ້ແກ່ພວກເຮົາ. ມັນກໍອີງໃສ່ທຳມະຊາດ ແລ້ວເປັນຫຍັງບໍ່ໄດ້ໃສ່ຫຍັງ ມັນກໍສາມາດຢູ່ໄດ້. ເຮົາກໍໄດ້ບົດຮຽນການຊີ້ນຳຂອງເພິ່ນເຂົ້າມາໝູນໃຊ້. ປະສົມປະສານກັນ ມັນມີຂໍ້ດີ ມັນຊ່ວຍໄດ້ຫຼາຍຢ່າງເນາະ ເປັນຕົ້ນວ່າເລື່ອງສັດຕູພືດ, ຕໍ່ມາວ່າເລື່ອງການຂາຍ ແລະ ຕໍ່ຈາກນັ້ນລະການປັບປຸງດິນນີ້. ພືດບາງຢ່າງກະຈຳນວນໜຶ່ງເຮົາກໍບໍ່ສາມາດເອົາກ້າງມັນລົງເນາະ, ມັນແຂງ ເຮົາກໍຈະຖິ້ມທາງນອກ. ສ່ວນທີ່ໃບແກ່ໃບເນົ່າສາມາດປັ້ນປຸ້ນລົງຫັ້ນ ຖືວ່າມີຜົນດີຫຼາຍ ເປັນຝຸ່ນຂຽວເພີ່ມ.